ສະບາຍດີທຸກຄົນ, ຕອນນີ້ເຮົາກຳລັງເດີນທາງເຂົ້າສູ່ຂອນແກ່ນ. ອັນນີ້ ແລະ ຄົນຮູ້ຄວາມນັ່ງຢູ່ທາງນີ້. ວ້າ ເກັ່ງແທ້. ອາລິນຍົກສອງນິ້ວແດ່ລູກ. ແລະ ຕອນນີ້ເຮົາກໍເດີນທາງມາຮອດຂອນແກ່ນເປັນທີ່ຮຽບຮ້ອຍແລ້ວເນາະ, ກໍຄືມຸ່ງໜ້າໄປທີ່ສວນສັດຂອນແກ່ນກ່ອນໝູ່ເລີຍ. ຮອບນີ້ເປັນຮອບທີສອງແລ້ວ. ຮອບເທື່ອແລ້ວນີ້ມາກໍຄືແບບບໍ່ໄດ້ເປັນດັ່ງທີ່ຄາດຫວັງໄວ້ເນາະ, ບໍ່ໄດ້ໄປເກືອສັດ, ບໍ່ໄດ້ໄປເບິ່ງຫຍັງເລີຍ, ເພາະວ່າເຮົາມາຕອນແລງແລ້ວມັນໃກ້ຈະປິດແລ້ວ. ແລະ ຮອບນີ້ກໍເລີຍຕັ້ງໃຈອອກເຮືອນແຕ່ເຊົ້າເລີຍ, ມາຮອດນີ້ກໍພໍດີສວຍເນາະ. ປົກກະຕິແລ້ວຂີ່ລົດລວມກັນຫັ້ນນະ ແມ່ນຜູ້ໃຫຍ່ຄົນລະ 30 ແລະ ເດັກນ້ອຍຄົນລະ 15 ບາດ, ແຕ່ວ່າມື້ນີ້ເຮົາຈະເຊົ່າລົດຂັບເອງ ເປັນລົດກອຟເນາະ, ຊົ່ວໂມງໜຶ່ງແມ່ນ 300 ບາດເນາະ. ສຳລັບຜູ້ໃດທີ່ວ່າຢາກເຊົ່າກໍມີແຕ່ຖືໃບຂັບຂີ່ມານຳເດີ. ເທື່ອແລ້ວນີ້ແມ່ນເຮົາຂີ່ລົດລວມແລ້ວມັນຮູ້ສຶກວ່າບໍ່ສະດວກເນາະ, ເພາະວ່າເວລາເຮົາລົງຫຼິ້ນກັບສັດຕ່າງໆຫັ້ນນະ ເຮົາຕ້ອງຖ້າລົດຄັນໃໝ່ມາ ຄັນເຂົາເຈົ້າໄປປະເຮົາ. ຄັນເຮົາເຊົ່າຂັບເອງເນາະ ເຮົາຢາກຈອດໃສແວະໃສ ມັນກໍຮູ້ສຶກວ່າຈະສະບາຍກວ່າ. ແລະ ກ່ອນອອກມາເຂົາເຈົ້າກໍຈະແນະນຳວິທີການໃຊ້ລົດພ້ອມ. ແລະ ສຳລັບໃຜທີ່ວ່າຫາກໍເຄີຍມາເນາະ ອັນນີ້ກໍຄືບໍ່ຕ້ອງເປັນຫ່ວງເລື່ອງຫຼົງທົ່ງຫຼົງທາງອີ່ຫຍັງເລີຍ, ກໍຂີ່ໄປຕາມທາງນີ້ແຫຼະເນາະ, ເຂົາເຈົ້າກໍຈະມີເປັນໂຊນເປັນໂຊນໃຫ້ ຫຼືວ່າເຮົາຊິແວະເບິ່ງແຜນທີ່ກ່ອນກໍໄດ້ເນາະ, ເຊິ່ງເຂົາເຈົ້າກໍຈະມີຈຸດໃຫ້ເຮົາເບິ່ງວ່າຈຸດນີ້ແມ່ນສັດຫຍັງເນາະ, ເຮົາຢູ່ຈຸດໃດຂອງສວນສັດປະມານນີ້. ແຕ່ວ່າໃນວິດີໂອຂອງກຸ້ງນາງແມ່ນຈະເລີ່ມຈາກຢີຣາຟກ່ອນເນາະ, ອັນນີ້ເປັນໂຊນສັດໃຫຍ່ ແມ່ນເຮົາຂີ່ເລີຍສວນສັດໂຕທາງລຸ່ມຂຶ້ນມາ ກາຍສວນນ້ຳຂຶ້ນມາອີກເນາະ, ໃຊ້ລົດສ່ວນໂຕໂຕເອງຂຶ້ນມາເລີຍເດີ. ແລະ ຢູ່ນີ້ເພິ່ນກໍຈະມີຂາຍອາຫານສັດໃຫ້ເຮົາສາມາດຊື້ ແລ້ວກໍປ້ອນສັດໄດ້ພ້ອມ. ແລະ ທຸກຄົນເຫັນບໍ່ ອັນຂົວແດງໆທາງດ້ານເທິງຫັ້ນນະ ຮູ້ສຶກວ່າເຂົາເຈົ້າຈະເອີ້ນວ່າສະກາຍວອກອີ່ຫຍັງຈັກຢ່າງນີ້ແຫຼະ. ຄືມັນເປັນຟີລປະມານວ່າໃຫ້ເຮົາຂຶ້ນໄປຍ່າງຊົມວິວ ແລ້ວຫຼຽວລົງມາຈະເຫັນສັດ ເຫັນບັນຍາກາດສວນສັດອີ່ຫຍັງຊີ້ນະ. ແລະ ທາງດ້ານຂ້າງບ່ອນທີ່ເຮົາຂຶ້ນມາຕອນນີ້ກໍຄືເຂົາເຈົ້າຈະເຮັດໄວ້ສຳລັບເນາະ ນັກທ່ອງທ່ຽວທີ່ວ່າຂຶ້ນມາແລ້ວກໍຊື້ອາຫານປ້ອນນ້ອງຢີຣາຟ. ກະຕ່າໜຶ່ງ 20 ບາດເນາະ, ໃນຫັ້ນກໍຈະມີໝາກສາລີ ມີໝາກກະລົດ ແລ້ວກໍຈະມີໝາກກ້ວຍທີ່ແບບເຂົາເຈົ້າຊອຍປົນໆກັນຫັ້ນນະ, ແລ້ວກໍຈະໃຫ້ໄມ້ໜຶ່ງອັນເນາະ ສຽບໝາກໄມ້ ແລ້ວກໍປ້ອນໃສ່ປາກເນາະ. ແລະ ທຸກຄົນ ວິນາທີນີ້ນະ ລູກສາວອາລິສກໍຄືຕື່ນເຕັ້ນແຮງ ເປັນການເຈີຢີຣາຟໂຕເປັນໆໃຫຍ່ໆ ແບບເທື່ອທຳອິດຂອງເພິ່ນ. ແລະ ນ້ອງຢີຣາຟກໍຄືໜ້າຮັກແຮງ ແບບດ້ວຍຄວາມທີ່ເພິ່ນເປັນສັດຢູ່ແຫຼ່ງທ່ອງທ່ຽວເນາະ, ເຈີຄົນເຈີນັກທ່ອງທ່ຽວຫຼາຍຊີ້ນະ ນາງບໍ່ໄດ້ຢ້ານເລີຍໃດ໋, ນາງກໍຄືເຟຣນລີສຸດໆເລີຍ. ຄືເຫັນຄົນຂຶ້ນໄປ ນາງກໍຈະຮູ້ແລ້ວແຫຼະວ່ານາງຈະໄດ້ກິນຊີ້ນະ, ນາງກໍຍ່າງມາຫາໂລດໃດ໋. ແລະ ໃນຄອກດຽວກັນກັບນ້ອງກໍຈະມີນົກກະຈອກເທດແດ່ເນາະ, ແລ້ວກໍຈະມີໂຕອີ່ຫຍັງແດ່ ບໍ່ຈື່ແລ້ວ, ໜ້າຈະແມ່ນໂຕກວາງບໍ ອີ່ຫຍັງຈັກຢ່າງນີ້ແຫຼະ. ແຕ່ວ່າເຮົາບໍ່ໄດ້ປ້ອນນ້ອງເນາະ, ນ້ອງກໍຍ່າງຢູ່ທາງລຸ່ມພຸ້ນ. ກໍຖ່າຍຮູບອີ່ຫຍັງກັບນ້ອງແລ້ວແລ້ວເນາະ, ກໍກະວ່າຈະຊວນລູກສາວລົງມາແລ້ວເດ້, ແຕ່ນາງຕິດໃຈ ຖືກໃຈໂຕຢີຣາຟແຮງ, ຕື່ນເຕັ້ນແຮງ ໄດ້ຊື້ເພີ່ມອີກໜຶ່ງກະຕ່າ. ແລະ ປ້ອນແລ້ວແລ້ວກໍຈະພາອອກມາທາງດ້ານນອກເນາະ. ທີ່ຈິງເຮົາຈະເຈີຊ້າງກ່ອນເດີ, ແຕ່ວ່າເອົາວິດີໂອຢີຣາຟໃຫ້ເບິ່ງກ່ອນ ເພາະວ່າມັນຍາວ. ດຽວເຮົາຈະມາປ້ອນກ້ວຍໃຫ້ກັບນ້ອງຊ້າງນຳກັນທຸກໆຄົນ. ກໍຄືເກົ່າເລີຍເນາະ, ເວລາເຂົ້າມາເຂົາເຈົ້າກໍຈະມີຂາຍກະຕ່າໝາກໄມ້ ກະຕ່າລະ 20 ບາດ, ແຕ່ວ່າບໍ່ໄດ້ໃຫ້ເປັນຫວີເດີ, ໃຫ້ປະມານແບບໜ່ວຍຫຼືສອງໜ່ວຍນີ້ແຫຼະ, ຕັດເຄິ່ງແລ້ວກໍຈະໃຫ້ໄມ້ສຽບເນາະ, ສຽບໝາກກ້ວຍແລ້ວກໍປ້ອນເຂົ້າປາກຊ້າງ. ກໍມີຊ້າງຢູ່ນຳກັນສອງໂຕເນາະ, ຮູ້ສຶກວ່າໂຊນນີ້ສັດບໍ່ຫຼາຍ, ສັດໃຫຍ່ກໍມີແຕ່ສ່ຳນີ້ເລີຍ. ແລ້ວກໍລົງມາກໍຈະເປັນໂຊນສັດນ້ອຍ, ອັນນີ້ແມ່ນກວາງເນາະ. ເຮົາກໍຈະມາແວະປ້ອນຫຍ້ານ້ອງກວາງກ່ອນ, ກໍຄືເພິ່ນເຕັມຍ່າງຕາມຖະໜົນຫົນທາງເລີຍ, ກໍຄືແບບສາມາດປ້ອນຫຍ້າຫຍັງໄດ້ຕາມອັດທະຍາໄສ. ແລ້ວກໍຈະມາເບິ່ງນ້ອງສິງໂຕເນາະ, ນັກທ່ອງທ່ຽວກໍສາມາດຊື້ຊີ້ນໃຫ້ນ້ອງກິນໄດ້ ຕອນໜຶ່ງ 20 ບາດ, ນ້ອງກໍຈະກິນໂຊແບບນີ້ເລີຍ. ແລ້ວກໍຈະມີນ້ອງເສືອເນາະ, ໂຕໃຫຍ່ໆ ຕຸ້ຍໆ ຖືກໃຈອາລິສແຮງ. ໄປປ່າ ປ່າແລ້ວ. ໂອ້ຍ ສອງນິ້ວແດ່. ນີ້ເກັ່ງຫຼາຍ. ຂອບໃຈເອື້ອຍເດີເນາະ. ຂອບໃຈ ຂອບໃຈ. ບາຍບາຍເອື້ອຍແດ່ລູກ. ບາຍບາຍ. ເຈີກັນ ຊີຢູ. ເຫັນເສືອເຫັນສິງແລ້ວກໍຟ້າວຊິງລົດຊິໜີປະປະປະວ່າຊັ້ນ, ຊິງໄປຊິງມາ ມາເຈີ FC ເພິ່ນຂໍຖ່າຍຮູບເນາະ, ແລ້ວກໍຈະມາເບິ່ງນ້ອງຄົນນີ້. ບໍ່ຈື່ລະເວີຍວ່ານ້ອງຊື່ຫຍັງ, ແຕ່ເບິ່ງແມ່ນ້ອງນັ້ນນັ່ງໜ້າຮັກ ໜ້າຮັກນະ ເປັນຕາແພງ. ແລ້ວກໍມາແວະເບິ່ງນົກເພັນກວິນກ່ອນກັບເນາະ. ຄິດວ່າເພິ່ນໜ້າຈະມີການຂາຍປີ້ແບບເບິ່ງການສະແດງຂອງນ້ອງຫັ້ນນະ, ແຕ່ໜ້າຈະເຊົາໄປແລ້ວບໍ່ ຫຼືວ່າຕອນທີ່ເຮົາໄປໜ້າຈະໝົດໂມງແລ້ວບໍ່ຫັ້ນນະ, ເພາະວ່າເຂົ້າໄປກໍບໍ່ໄດ້ເຫັນຄູຝຶກຫຍັງແລ້ວເນາະ, ກໍຈະມີແຕ່ນ້ອງລອຍນ້ຳຫຼິ້ນ ແລ້ວກໍນັ່ງແບບຈຳປ້ອມຈຳແປ້ມຢູ່ໃນຕູ້ແກ້ວຫັ້ນນະ. ກໍໜ້າຮັກດີເດ້. ສ່ວນໂຊນນີ້ກໍຈະເປັນໂຊນນ້ອງເຕົ່າໂຕໃຫຍ່ໆ ທຸກຄົນ, ອາຍຸໜ້າຈະຫຼາຍປີແລ້ວ. ເຂົາເຈົ້າກໍຈະແຍກກັນຢູ່ເນາະ, ມັນມີຫຼາຍໂຊນ, ແຕ່ວ່າຮູ້ສຶກວ່າໂຊນນີ້ນະ ເກືອບຈະເປັນເຕົ່າທັງໝົດເລີຍ, ຫຼາຍຄອກ, ແຕ່ແບບຄອກລະໂຕສອງໂຕຊີ້ຫັ້ນນະ. ແລ້ວກໍມີບາງຄອກທີ່ວ່າຕິດຮູບໄວ້ເນາະ, ແຕ່ວ່າເຮົາຊອກສັດບໍ່ເຫັນ ກໍບໍ່ເປັນຫຍັງ, ດຽວເຮົາຈະໄປເບິ່ງສັດອື່ນໆຕໍ່. ຄືສວນສັດເຂົາເຈົ້ານະກວ້າງແຮງທຸກຄົນ. ແລະໂຊນນີ້ກໍຈະພາທຸກຄົນມາເບິ່ງລີງອູລາອູຕັງເນາະ ຫຼືວ່າລີງໃຫຍ່ຫັ້ນແຫຼະເນາະ, ມີໂຕດຽວໝົດຄອກຫັ້ນນະ, ກໍຄືນັ່ງໄຈ້ຫຍ້າຢູ່ຄົນດຽວແບບນີ້ເລີຍ. ແລ້ວກໍຈະມີນ້ອງແຂ້ເນາະ, ເພິ່ນກໍຈະນອນຕາມສະໄຕຂອງເພິ່ນເລີຍ. ແລະອັນນີ້ກໍຄືໝູເດ້ງຂອນແກ່ນ ຊື່ວ່ານ້ອງດ້ວງມະພ້າວວ່າຊັ້ນ. ໝົດຄອກກໍຈະມີຢູ່ສອງໂຕເນາະ, ມີໂຕນ້ອຍໂຕໜຶ່ງ ແລ້ວກໍໂຕໃຫຍ່ໂຕໜຶ່ງ. ແລ້ວກໍຈົບພາລະກິດສຳລັບສວນສັດຂອນແກ່ນ.